ເພິ່ນ ໝູ່ຊວນໄປຫຼິ້ນຜັບ ເປັນຫຍັງຄືບໍ່ໄປ? ກໍບໍ່ໄປແລ້ວເນາະ ເຂົາບໍ່ໃຫ້ຄົນລາວເຂົ້າດອກ. ເປັນຫຍັງຊິບໍ່ໃຫ້ເຂົ້າ? ຄັນແນວມີເງິນນະ ເຂົາເຈົ້າໃຫ້ເຂົ້າເບິດ. ເອົ້າ ແມ່ນບໍ່? ແມ່ນ. ຄວາມຄິດທີ່ຜ່ານມານະ ຄິດວ່າແບບໄປທ່ຽວຜັບທ່ຽວບາ ແບບເຂົາບໍ່ໃຫ້ຄົນລາວເຂົ້າພີ່ນ້ອງ ເພາະວ່າຖ້າຈະເຂົ້າຕ້ອງຕວດພາສະປອດເນາະ ແປວ່າດູອາຍຸແລ້ວກໍສ່ວນສູງນະພີ່ນ້ອງ ເພາະວ່າກໍແມ່ນຢູ່ອາຍຸ 23 24 ເນາະ ແຕ່ວ່າສ່ວນສູງຂອງລາວອະ ເໝືອນເດັກ ປ.5 ພີ່ນ້ອງ ເພິ່ນຈະໃຫ້ເຂົ້າຢູ່ບໍ່ ໄປຫຼິ້ນຜັບຫຼິ້ນບາ ແບບວ່າ ຫຼືວ່າເພິ່ນຊິໄລ່ເຮົາກັບບ້ານໄປກິນນົມ. ເພາະວ່າຢູ່ທີ່ບ່ອນເຮົາພັກເນາະພີ່ນ້ອງ ຢູ່ໃກ້ຜັບເນາະ ເດີນໄປປະມານ 500 ເມດກໍເຖິງຜັບແລ້ວ ມີຜັບສອງຜັບ ແຕ່ບໍ່ຮູ້ວ່າຊື່ຜັບຫຍັງພີ່ນ້ອງ ເປັນພາສາອັງກິດເນາະ ອ່ານພາສາອັງກິດບໍ່ອອກ. ເອົາ ຈັ່ງໃດກໍບໍ່ໄດ້ໄປດອກພີ່ນ້ອງ ເພາະວ່າເຮົາທຳງານເໜື່ອຍແລ້ວເນາະ ຊິກັບມາພັກຜ່ອນກັນເດີ ບາຍບາຍ.